ວິທີການເຂົ້າຫ້ອງເທຣດເນາະ ຫຼືວ່າມີດຕິ້ງເທຣດນັ້ນເອງ. ເຊິ່ງໃນ EP ນີ້ເນາະ ດຽວຊິມາສອນເນາະ. ກ່ອນອື່ນທີ່ໂປຣແກຣມທີ່ທຸກຄົນຕ້ອງມີກໍຄືໂຕນີ້ເນາະທຸກຄົນ. ເຂົ້າມາທີ່ App Store ຫຼືວ່າ Play Store ຂອງທຸກຄົນ ແລ້ວກະມີດຕິ້ງເນາະ ມີດຕິ້ງ MEETING ເນາະ. ໂອເຄ ມີດຕິ້ງເນາະ. ຫຼັງຈາກທີ່ພິມແລ້ວກະຄົ້ນຫາເລີຍເນາະ ຄົ້ນຫາ. ອັນນີ້ຂ້ອຍດາວໂຫຼດແລ້ວເນາະທຸກຄົນ ໃຜຍັງບໍ່ທັນດາວໂຫຼດກະດາວໂຫຼດເລີຍເນາະ. ແລ້ວກະຕ້ອງກ່າວຄຳວ່າສະບາຍດີທຸກໆຄົນທີ່ກຳລັງຮັບຊົມວິດີໂອນີ້ຢູ່ເນາະ ຢູ່ກັບຊ່ອງຂອງ DMN ເພັດເນາະ. ມື້ນີ້ຊິມາສອນວິທີການເຂົ້າຫ້ອງເທຣດ ຫຼືວ່າມີດຕິ້ງເທຣດນັ້ນເອງເນາະ. ເຊິ່ງຫຼັງຈາກທີ່ຕິ້ງເທຣດເນາະ ເຫັນບໍ່? ຫຼັງຈາກທີ່ເຮົາເຂົ້າມາເນາະ ເຮົາກໍເຂົ້າມາທີ່ລິ້ງໂຕນີ້ໄດ້ເລີຍນີ້ ເຮົາກໍຈິ້ມເຂົ້າໄປຢູ່ນີ້ເນາະ ນີ້ ກົດເຂົ້າໄປປຶບ ມັນກໍຈະໃຫ້ເຮົາເປີດເນາະ. ອັນນີ້ເຮົາກໍປິດກ້ອງປິດ ໂອເຄ ຫຼັງຈາກທີ່ທຸກຄົນເຂົ້າມາໃນມີດຕິ້ງເນາະ ສຽງມັນກະ ຂ້ອຍອັດວິດີໂອແລ້ວເນາະ ແຕ່ສຽງມັນຫາຍໄປເນາະ. ກະມີແຕ່ເທົ່ານີ້ແຫຼະທຸກຄົນເນາະ. ຫຼັງຈາກທີ່ເຮົາເຂົ້າມີດຕິ້ງມາ ເຮົາກໍເຫັນເຂົາເຈົ້ານຳເທຣດເນາະ ເຮົາກໍສາມາດເຂົ້າໄປວິເຄາະ ເຂົ້າໄປສຶກສາ ເຂົ້າໄປເທຣດນຳໄດ້ເນາະ. ອັນນີ້ກະແລ້ວແຕ່ທຸກຄົນເລີຍວ່າທຸກຄົນຕ້ອງການໃຊ້ເນາະ. ແລ້ວກະວິທີໃນການເຂົ້າມີດຕິ້ງ ເອົາໄວ້ຮຽນ ເອົາໄວ້ຫຍັງຕ່າງໆ ກະເຂົ້າງ່າຍໆ ພຽງແຕ່ເທົ່ານີ້ເນາະ. ກໍຝາກກົດໄລ ກົດຕິດຕາມ ກົດແຊອອກໄປເນາະ ສຳລັບວິດີໂອນີ້.